ສະບາຍດີ ສະບາຍດີ. ມື້ນີ້ມາໄລຟ໌ກ່ຽວກັບຫົວຂໍ້ ກ່ຽວກັບວ່າ ຂ້ອຍຊື້ຫຸ້ນແລ້ວນະເນາະ ແຕ່ວ່າຂ້ອຍກວດບັນຊີ ຄືບໍ່ເຫັນມີບັນຊີ ບໍ່ເຫັນມີຫຸ້ນຂ້ອຍເຂົ້າ ແລ້ວກະເງິນປັນຜົນກໍວ່າໄດ້ແລ້ວ ແຕ່ວ່າມາກວດຢູ່ທະນາຄານຄືບໍ່ເຫັນເງິນເນາະ. ມັນເປັນຫຍັງເນາະ? ເງິນຂ້ອຍເສຍບໍ່ ຫຼືວ່າແນວໃດ? ໂຕນີ້ແມ່ນຄຳຖາມຈາກແຟນຄລັບຂອງກຸດລັກຖາມມາເນາະ. ເຊິ່ງວ່າໂຕນີ້ນີ້ ຈະຂໍອະທິບາຍຕາມຮູບພາບໂຕນີ້ ພາບດຽວແລ້ວຈົບເນາະ. ບໍ່ວ່າຈະເປັນການຊື້ຂາຍຫຸ້ນຢູ່ບ້ານເຮົາ ແລ້ວກະລະບົບການຊຳລະສະສາງເນາະ. ໂອເຄ ເຮົາມາເລີ່ມກັນເລີຍເນາະ. ສຳລັບການຊື້ຂາຍຫຸ້ນຢູ່ບ້ານເຮົານີ້ເນາະ ປັດຈຸບັນນີ້ເຮົາໃຊ້ ແມ່ນໃຊ້ເງິນສົດໃນການຊື້ ເຂົາເອີ້ນວ່າ cash account. ຢູ່ໃນນີ້ນີ້ ພາບລວມ ຈະຂໍອະທິບາຍຕາມຮູບພາບໂຕນີ້ໃຫ້ກັນຟັງເນາະ. ໂດຍລວມແລ້ວນີ້ ເລີ່ມຈາກຝ່າຍນີ້ມາກ່ອນ ມັນຈະມີພາຕີຫຼາຍໆພາກສ່ວນມາກ່ຽວຂ້ອງ. ອັນທີໜຶ່ງ ແມ່ນນັກລົງທຶນ ສຳຄັນທີ່ສຸດເນາະ ກໍຄືເຮົານີ້ແຫຼະ ຜູ້ທີ່ເຮົາຊື້ຫຸ້ນນີ້. ເລີ່ມແລກເລີຍຈະຕ້ອງມີບັນຊີຢູ່ສອງອັນ. ອັນທີໜຶ່ງແມ່ນບັນຊີເງິນຝາກທະນາຄານ ບໍ່ວ່າຈະເປັນເງິນຝາກທະນາຄານຈາກການຄ້າ ຫຼືວ່າບັນຊີເງິນຝາກຈາກທະນາຄານພັດທະນາລາວ ກໍແລ້ວແຕ່ເນາະ ເພາະວ່າ BCLKT ນີ້ກັບລາວຈີນນີ້ ເຂົາເຈົ້າໃຊ້ການຄ້າເປັນທະນາຄານຕົວແທນຊຳລະສະສາງເນາະ ສ່ວນວ່າລ້ານຊ້າງນີ້ ເຂົາໃຊ້ພັດທະນາລາວ. ເພາະສະນັ້ນ ຖ້າເຮົາເປີດກັບໂບຣກນີ້ ຫຼືວ່າໂບຣກນີ້ ຕ້ອງໃຊ້ທະນາຄານການຄ້າ ແລະ ຖ້າເຮົາເປີດນຳລ້ານຊ້າງ ຕ້ອງໃຊ້ພັດທະນາລາວເນາະ. ໂຕນີ້ໄດ້ອະທິບາຍໄປແລ້ວໃນຄລິບກ່ອນເນາະ. ອັນທີສອງຄືເຮົາຕ້ອງມາເປີດບັນຊີຫຼັກຊັບເນາະ. ຂໍຍົກຕົວຢ່າງໃນກຸ່ມນີ້ເປັນກຸ່ມຂອງບໍລິສັດຫຼັກຊັບ ຄືກຸ່ມຂອງ ເວົ້າສັ້ນໆ ເອີ້ນວ່າໂບຣກເກີ ໂບຣກເກີນະ ແຕ່ວ່າຄວາມຈິງຊື່ເຕັມໆຈະແມ່ນບໍລິສັດຫຼັກຊັບເນາະ ເຂົາເຮັດວຽກຫຼາຍໜ້າວຽກ. ຕ້ອງມາເປີດບັນຊີນຳເຂົາເຈົ້າເນາະ ເພື່ອຊິຊື້ຫຸ້ນ ແລະ ເວລານັ້ນບັນຊີຂອງທີ່ນັກລົງທຶນຈະໄດ້ໄປກໍຈະແມ່ນບັນຊີຊື້ຂາຍຫຸ້ນ ແລ້ວເຂົາເອົາບັນຊີທະນາຄານຂອງນັກລົງທຶນນີ້ມາລິງກັນ ເພື່ອວ່າໃຫ້ເອົາເງິນເຂົ້າມາຫາບັນຊີຫຼັກຊັບ. Cash account ໃນກໍລະນີນີ້ກໍຄືວ່າ ບັນຊີທີ່ທ່ານໄດ້ນີ້ ມັນຈະເປັນບັນຊີເປົ່າກ່ອນ. ຫຼັງຈາກທີ່ວ່າທ່ານໂອນເງິນເຂົ້າມາບັນຊີຫຼັກຊັບແລ້ວ ໃນບັນຊີຫຼັກຊັບຈັ່ງຊິສາມາດເຫັນເງິນຂອງທ່ານ ແລ້ວກໍສາມາດສັ່ງຊື້ຫຸ້ນໄດ້. ສະແດງວ່າບັນຊີຫຼັກຊັບນີ້ມັນຮອງຮັບສອງຢ່າງ. ອັນທີໜຶ່ງນີ້ແມ່ນຫຼັກຊັບ ຫຼືວ່າຫຸ້ນ ຫຼືວ່າພັນທະບັດ ແລະ ອັນທີສອງແມ່ນເງິນ. ມັນຈະບໍ່ສາມາດໂອໂຕເມຕິກລະຫວ່າງບັນຊີທະນາຄານກັບບັນຊີຫຼັກຊັບ, ເງິນຂອງທ່ານຈະບໍ່ໂອໂຕເມຕິກເຂົ້າ. ເຂົ້າໃຈເນາະ? ໝາຍຄວາມວ່າຕ້ອງໄດ້ທຳການທຸລະກຳອີກບາດໜຶ່ງພາຍໃນ, ໂດຍສະເພາະແມ່ນການໂອນເງິນເຂົ້າມາ ຫຼືວ່າການໂອນເງິນອອກ. ໂຕນີ້ກໍແລ້ວແຕ່ ບາງບໍລິສັດກໍແມ່ນສາມາດເຮັດແທນນັກລົງທຶນໄດ້ໃນກໍລະນີໄດ້ຮັບມອບສິດ, ບາງບໍລິສັດກໍບໍ່ສາມາດເຮັດໄດ້, ບາງເທື່ອນັກລົງທຶນບໍ່ອະນຸຍາດໃຫ້ເຮັດ. ກໍໂດຍລວມແລ້ວ ຄັນຢູ່ຕ່າງປະເທດ ລະບົບໂຕນີ້ມັນຈະລິງເລີຍເນາະ, ເຮົາຈະບໍ່ເຫັນ, ເຮົາຈະບໍ່ໄດ້ເຮັດທຸລະກຳໂຕນີ້ໃນການໂອນນີ້ນະ. ແຕ່ວ່າບ້ານເຮົານີ້ ເຮົາຈະຕ້ອງໄດ້ເຮັດ ຫຼືຖ້າວ່າບໍ່ຢາກເຮັດກໍຕ້ອງໄດ້ສັ່ງໂບຣກເກີ ແລ້ວມອບສິດໃຫ້ເຂົາ. ແຕ່ການມອບສິດໃຫ້ເຂົາເຈົ້າໂອນເງິນໄປໂອນມານີ້ ບາງຄົນກໍຕົກໃຈວ່າ ເງິນຂອງນັກລົງທຶນນີ້ ຄືວ່າເງິນຂອງເຮົານີ້ ຊິບໍ່ຖືກເຂົາເຈົ້າໂອນໄປທົ່ວທີບທົ່ວແດນບໍ່ເນາະ? ໂອນມາບັນຊີທະນາຄານແລ້ວໂອນໜີເລີຍບໍ່ໄດ້ ແບບນັ້ນບໍ່? ຄວາມຈິງບໍ່ໄດ້ເນາະ. ເພາະວ່າຫຍັງ? ສິດອຳນາດທີ່ເຮົາມອບໃຫ້ເຂົາເຈົ້າ ພຽງແຕ່ວ່າໂອນໄປໂອນມາຈາກບັນຊີທະນາຄານຫາບັນຊີຫຼັກຊັບເຮົານີ້ ສອງໂຕນີ້ເທົ່ານັ້ນ. ເຂົາບໍ່ສາມາດໂອນອອກໄປທາງອື່ນໄດ້ ນອກເສຍຈາກວ່າເຮົາສັ່ງ. ເພາະວ່າຄັນທະນາຄານເພິ່ນກໍເບິ່ງວ່າ ຂອບເຂດສິດອຳນາດຂອງບໍລິສັດຫຼັກຊັບນີ້ຮອດໃສ, ໂອນເງິນອອກໄປຮອດໃສໄດ້ ແລະ ມີໃບມອບສິດຈາກນັກລົງທຶນບໍ່, ບໍ່ຊັ້ນເພິ່ນບໍ່ເຮັດໃຫ້ເນາະ. ໂຕນີ້ກໍຖືວ່າສະບາຍຫາຍຫ່ວງ ບໍ່ຕ້ອງຕົກໃຈເນາະ. ຜູ້ໃດທີ່ວ່າຢ້ານເງິນຕົວເອງເສຍເນາະ ແຕ່ເຂົາກໍບໍ່ເຮັດໂລເລເນາະ ເຮັດບໍ່ໄດ້. ປະເດັນກໍຄືວ່າ ເອົ້າ ເປັນຫຍັງຄືບໍ່ເອົາເງິນມາບໍລິສັດຫຼັກຊັບເລີຍ? ບາງຄົນກໍຖາມ ມັນບໍ່ງ່າຍກວ່າຫວາເນາະ ເອົາໃຫ້ເຂົາເຈົ້າເລີຍ ໃຫ້ເຂົາເຈົ້າເອົາເຂົ້າບັນຊີໃຫ້ເລີຍ ເຂົ້າບັນຊີຫຼັກຊັບເລີຍ. ໂຕນີ້ຫັ້ນ ສະໄໝແຕ່ກີ້ມັນເປັນປະເດັນ ຄືແຕ່ກີ້ເຂົາເຈົ້າເຄີຍເຮັດຢູ່ ຢູ່ຂອງສາກົນບົດຮຽນຜ່ານມາ. ເອົາເງິນໃຫ້ໂບຣກເກີນີ້ແຫຼະເລີຍ. ສຸດທ້າຍມາໂບຣກເກີຈັບເງິນແລ້ວ ເງິນມັນຈຳນວນຫຼາຍ ບາງຄົນມັນກໍໂຕນເລີຍ ແລ້ວກໍເຮັດໃຫ້ເສຍຊື່ສຽງເນາະ. ເພາະສະນັ້ນເຂົາເລີຍຕັດບັນຫາວ່າເລື່ອງທຸລະກຳ ເລື່ອງເງິນຕ່າງໆນີ້ ຈະບໍ່ໃຫ້ໂບຣກເກີເປັນຄົນຮັບຜິດຊອບ ກໍຕ້ອງໃຫ້ທະນາຄານມາຮັບຜິດຊອບ ເພື່ອຮັກສາຄວາມປອດໄພຂອງນັກລົງທຶນ ໝາຍຄວາມວ່າເຊຟນັກລົງທຶນອີກຂັ້ນໜຶ່ງເນາະ. ໂຕນີ້ກໍ ຫຼັງຈາກນັ້ນມາແລ້ວ ໂບຣກເກີກໍບໍ່ສາມາດບາຍເງິນຂອງລູກຄ້າໄດ້ເນາະ. ໃຜບາຍກໍຖືວ່າບໍ່ຖືກລະບຽບວ່າຊັ້ນຊະ ເຂົາບໍ່ໃຫ້ຕ້ອງເລື່ອງເງິນຂອງລູກຄ້າເລີຍ ມີແຕ່ເຮັດທາງທຸລະກຳທາງດ້ານເຈ້ຍ ເປັນເອກະສານຫຼາຍກວ່າ. ໂອເຄເນາະ ບັດນີ້ເມື່ອນັກລົງທຶນໄດ້ເລກບັນຊີຫຼັກຊັບແລ້ວນີ້ ສັ່ງຄຳສັ່ງຊື້ ສົມມຸດວ່າຢາກຊື້ຫຸ້ນຕົວໃດຕົວໜຶ່ງຢູ່ໃນຕະຫຼາດ ຊື້ປຶບເນາະ ແລ້ວກໍເງິນເຮົາກໍຕ້ອງມີກ່ອນ ບໍ່ມີເງິນໃນບັນຊີຫຼັກຊັບນີ້ຊື້ບໍ່ໄດ້ເດ້ເນາະ ຄຳສັ່ງຊິຄີບໍ່ເຂົ້າ ມັນຈະສົ່ງຄຳສັ່ງບໍ່ໄດ້. ເວລາເຮົາມີເງິນແລ້ວ ເຮົາກໍສັ່ງຊື້ ຕອນນັ້ນເຮົາຍັງບໍ່ທັນໄດ້ຫຸ້ນແທ້ເທື່ອເນາະ ຄວາມຈິງແລ້ວບໍ່ທັນໄດ້ແທ້ເນາະ ລະບົບມັນຈຶ່ງຖ້າອີກ 2 ວັນ ເອີ້ນວ່າລະບົບ T+2 ເນາະ ໝາຍຄວາມວ່າຈາກມື້ເທຣດບວກໄປອີກ 2 ວັນ ເຮົາຈຶ່ງສາມາດໄດ້ຫຸ້ນແທ້ ແລ້ວເງິນຂອງເຮົາຫັ້ນຈຶ່ງສາມາດຖືກຕັດໄປແທ້ໆ ເອີ້ນວ່າອີກ 2 ວັນຈະຊຳລະສະສາງກັນ. ອັນນີ້ແມ່ນລະບົບຫຼັງບ້ານເນາະ T+2 ນີ້ເນາະ. ແຕ່ວ່ານັກລົງທຶນນີ້ ເວລານັ້ນກວດນີ້ ກໍຈະພໍເຫັນໄດ້ວ່າ ໂອເຄ ອີກ 2 ມື້ຂ້ອຍຊິມີຫຸ້ນເທົ່າໃດເນາະ ແຕ່ວ່າມັນຣີພອດແທ້ໆ ກໍອີກ 2 ວັນຈັ່ງຄ່ອຍເຫັນແທ້ໆເນາະ. ໂອເຄ ບັດນີ້ເຮົາເບິ່ງໃນໝວດຂອງໂຕນີ້ເນາະ ບໍລິສັດຫຼັກຊັບນີ້ນະ ຈະຕ້ອງໄດ້ໄປເຄຍກັບຕະຫຼາດຫຼັກຊັບເນາະ ໂດຍສະເພາະແມ່ນສູນຮັບຝາກຫຼັກຊັບທີ່ວ່າຢູ່ໃນຕະຫຼາດຫຼັກຊັບນີ້ເປັນໜ່ວຍງານໜຶ່ງ ຄືເປັນພະແນກໜຶ່ງ. ປົກກະຕິແລ້ວເນາະ ສູນຮັບຝາກຫຼັກຊັບ ເຂົາຈະແຍກອອກເປັນອີກອົງກອນໜຶ່ງ ຖ້າວ່າມີຫຼັກຊັບຫຼາຍ ມີຫຸ້ນຈົດທະບຽນຫຼາຍ ເຂົາຈະແຍກອອກມາ. ແຕ່ວ່າປັດຈຸບັນນີ້ບ້ານເຮົາຍັງເອົາໄວ້ນຳກັນຢູ່ເນາະ. ສູນຮັບຝາກຫຼັກຊັບນີ້ນອນໃນຕະຫຼາດຫຼັກຊັບ ເຮົາກໍເລີຍເວົ້າຕະຫຼາດຫຼັກຊັບເລີຍເນາະ ຕອນນີ້. ບໍລິສັດນີ້ກັບຕະຫຼາດຫຼັກຊັບຈະຕ້ອງເຄຍກັນເລື່ອງ settlement ວ່າລູກຄ້າຂອງຜູ້ນີ້ນີ້ ອີກ 2 ມື້ນີ້ໄດ້ຫຸ້ນ ທຳການໂອນຫຸ້ນເຂົ້າມາໃຫ້ເຂົາເຈົ້າຄັກແນ່ເນາະ. ໝາຍຄວາມວ່າຕະຫຼາດຫຼັກຊັບຈະເປັນຜູ້ຮັບຜິດຊອບເລື່ອງຫຸ້ນ ເຄຍຫຸ້ນໃຫ້ ເອົາຫຸ້ນເຂົ້າພອດ ເຂົ້າບັນຊີນັກລົງທຶນ ກັບບໍລິສັດຫຼັກຊັບພົວພັນກັນ. ເອີ້ນວ່າອີກ 2 ມື້ເຂົາຈະໄປ clearing ກັນ ຫຼືວ່າໄປ settle ກັນ. ເຊິ່ງວ່າພະແນກບໍລິສັດຫຼັກຊັບນີ້ກໍຕ້ອງມີໜ່ວຍງານໜຶ່ງມາ settle ກັບຕະຫຼາດໂດຍກົງເນາະ ແລະ ຕະຫຼາດກໍຕ້ອງມີໜ່ວຍງານໜຶ່ງ ຄືມາ settle ກັບບໍລິສັດນີ້ໂດຍກົງ. ທຸກມື້ດອກ ເຂົາຈະມີການ settle ກັນ ມີການເບິ່ງກັນວ່າມັນຖືກມັນຕ້ອງແນວໃດ ລະບົບຂອງຄອມພິວເຕີ. ແລ້ວເງິນບາດນີ້ ເງິນນີ້ເພິ່ນມອບໃຫ້ທະນາຄານກາງເປັນຜູ້ settle ບໍ່ແມ່ນຕະຫຼາດຫຼັກຊັບ settle ເນາະ ແຕ່ວ່າຢູ່ບົນພື້ນຖານໃນຂໍ້ມູນກໍຕ້ອງປະສານກັນ ແລະ ເຮົາຊິໄປຫາທະນາຄານກາງເລີຍກໍບໍ່ໄດ້. ເຮົານີ້ຕ້ອງມາຜ່ານທະນາຄານຕົວແທນຊຳລະສະສາງນີ້ກ່ອນ ໝາຍຄວາມວ່າຕ້ອງເອົາເອກະສານນີ້ໄປສົ່ງເຂົາເຈົ້າ ໄປເຄຍກັບເຂົາເຈົ້າກ່ອນເນາະ. ຫຼັງຈາກເຄຍແລ້ວ ແລ້ວເຂົາກໍຈະສົ່ງຫາທະນາຄານກາງເອງ ແລ້ວບັນຊີມັນກໍຈະຕັດກັນເອງເນາະ ເຄຍກັນໃຫ້ມັນລຽບຮ້ອຍ. ໝາຍຄວາມວ່າອີກ 2 ມື້ ມັນຈະມີທຸລະກຳອີກອັນໜຶ່ງເກີດຂຶ້ນ ຄືເຮົາຊິໄດ້ຫຸ້ນແທ້ໆ ເງິນເຮົາຊິຖືກຕັດແທ້ໆເນາະ. ສຳລັບຫຸ້ນແມ່ນຕະຫຼາດຫຼັກຊັບຈະເປັນຜູ້ຮັບຜິດຊອບໃນການ settle ຫຼືວ່າ clearing ໃຫ້ ເອົາຫຸ້ນມາໃຫ້ເຮົານີ້ແຫຼະ ເຂົ້າບັນຊີເຮົາກໍສາມາດກວດໄດ້ລະ. ສ່ວນວ່າທະນາຄານກາງເພິ່ນກໍຈະເວົ້າເຄຍເລື່ອງເງິນເລື່ອງຄຳໃຫ້ເນາະ ໂດຍຜ່ານທະນາຄານຊຳລະສະສາງນີ້ເນາະ. ຕົວນີ້ຈະເປັນວົງຈອນຂອງການຊື້ຂາຍຫຸ້ນ. ພໍເຂົ້າໃຈເນາະ? ເລີ່ມແລກ ນັກລົງທຶນເປີດບັນຊີ ຕ້ອງມີບັນຊີເງິນ ແລ້ວກໍມີບັນຊີຫຸ້ນ. ເປີດນຳບໍລິສັດຫຼັກຊັບ ບັນຊີຫຼັກຊັບນະ ມາເປີດນຳຕະຫຼາດຫຼັກຊັບ ເປີດນຳທະນາຄານກາງບໍ່ໄດ້ເນາະ ຕ້ອງເປີດກັບສາມບໍລິສັດນີ້. ແລ້ວຫຼັງຈາກໄດ້ບັນຊີຫຼັກຊັບແລ້ວ ຕ້ອງໂອນເງິນເຂົ້າມາກ່ອນ ເອີ້ນວ່າ cash account. ມີເງິນແລ້ວຈະຄ່ອຍສັ່ງຊື້ຫຸ້ນຢູ່ໃນຕະຫຼາດຫຼັກຊັບນີ້. ຫຼັງຈາກນັ້ນມາອີກ 2 ວັນ ເພິ່ນຈະມີການ settle ໃຫ້ ແລ້ວກໍເຄຍໃຫ້ວ່າຫຸ້ນ ໂອເຄ ຂ້ອຍມອບໃຫ້ເຈົ້າມາແລ້ວ ເຂົ້າບັນຊີເຈົ້າລຽບຮ້ອຍ ແລະ ເງິນທະນາຄານກາງກໍເຄຍແລ້ວ ຕັດເທົ່າໃດກໍຕັດກັນໄປ ຫຼືວ່າຜູ້ທີ່ຂາຍກໍເຄຍເອົາມາໃຫ້ເນາະ ຖືວ່າຈົບກັນ. ແລ້ວບັດນີ້ປະເດັນອີກຕົວໜຶ່ງເນາະ ຫົວຂໍ້ທີ່ວ່າ ເອົ້າ ເງິນປັນຜົນກໍວ່າອອກແລ້ວ ເຈົ້າກໍໂທມາບອກຂ້ອຍແລ້ວ ໂບຣກເກີໂທໄປບອກແລ້ວວ່າ ໂອ້ ອ້າຍເອີຍ ເອື້ອຍເອີຍ ເງິນປັນຜົນຂອງຫຸ້ນໂຕນີ້ ຫຸ້ນທະນາຄານ ສົມມຸດວ່າເນາະ ຫຸ້ນອີໄຟຟ້າຈັ່ງຊີ້ນະ ອອກແລ້ວເດີ ອ້າຍໄດ້ເທົ່ານັ້ນເທົ່ານີ້ກີບ. ນັກລົງທຶນກໍມາເຊັກນຳທະນາຄານປັບ ບໍ່ເຫັນເງິນ ບໍ່ເຫັນເງິນກໍໂທມາວ່າ ເປັນຫຍັງເງິນອ້າຍຄືບໍ່ເຫັນ ໄປໃສ? ປະເດັນອັນທີໜຶ່ງກໍຄືວ່າ ເງິນປັນຜົນເຂົ້ານີ້ເນາະ ມັນຈະເຂົ້າມາກໍຄືແບບວ່າ ມັນຈະເຂົ້າມາບັນຊີຫຼັກຊັບນີ້ກ່ອນເນາະ ເພາະມັນຮອງຮັບເງິນໄວ້ກ່ອນ ໝາຍຄວາມວ່າເງິນປັນຜົນເຂົ້າມາປຶບ ຈະນອນໃນບັນຊີຫຼັກຊັບກ່ອນ. ຖ້າວ່າບໍ່ທຳທຸລະກຳຂັ້ນຕອນໂຕນີ້ນີ້ ໂອນເງິນອອກມາຫາບັນຊີທະນາຄານນີ້ ເງິນຈະບໍ່ເຂົ້າບັນຊີທະນາຄານ ມັນຈະຢູ່ໃນບັນຊີຫຼັກຊັບ. ເພາະສະນັ້ນ ຖ້າບໍ່ເຫັນຢູ່ນີ້ ແລ້ວມາເບິ່ງບັນຊີຫຼັກຊັບນີ້ ໃຫ້ໂບຣກເກີກວດເນາະ ແລະ ຄັນໂອນອອກໄປແລ້ວ ເງິນຢູ່ໃນໂບຣກເກີມັນຈະບໍ່ມີ ມັນຈະຢູ່ທະນາຄານ. ບາດນັ້ນ ເວລານັ້ນເຮົາມາເຊັກຢູ່ທະນາຄານ ກໍຈະເຫັນ ມັນຄາຢູ່ຂອດໂຕນີ້ ທີ່ວ່າຫຼາຍຄົນບໍ່ເຫັນຫັ້ນ. ຄິດວ່າພໍເຂົ້າໃຈເນາະ ເພາະວ່າໂຕນີ້ນີ້ ຖ້າບໍ່ເຂົ້າໃຈແລ້ວ ເຮົາຈະໄປບັນຊີເລື່ອງ Margin Account ໂຕສະໄລຕໍ່ໄປໂຕນີ້ນີ້ບໍ່ໄດ້. ສະໄລຕໍ່ໄປທີ່ວ່າເຮົາຈະລົມເລື່ອງບັນຊີທີ່ວ່າບໍ່ວາງເງິນມັດຈຳລ່ວງໜ້າ ກໍຄື ຖ້າຂ້ອຍບໍ່ມີເງິນນີ້ນະ ຂ້ອຍຊື້ຫຸ້ນໄດ້ບໍ່? ມັນຈະມາເວົ້າເລື່ອງໂຕນັ້ນອີກເນາະ. ໂອເຄ ໂຕນີ້ເປັນປູພື້ນຖານ ກ່ອນຈະໄປຫົວຂໍ້ໃນໄລຟ໌ຕໍ່ໄປ. ຖ້າວ່າໃຜຍັງມີຄຳຖາມໂຕໃດບໍ່ເຂົ້າໃຈຄັກແນ່ ແລ້ວກໍສາມາດຄອມເມັນໄດ້ ຫຼືວ່າອິນບັອກເຂົ້າມາໄດ້ ຫຼືວ່າຄອມເມັນໃນກ້ອງວິດີໂອເລີຍເນາະ. ແລ້ວຈະພະຍາຍາມຕອບຄຳຖາມໃຫ້ມັນພະຍາຍາມເຂົ້າໃຈກະທັດຮັດ ເພາະວ່າໂຕນີ້ມັນເປັນລະບຽບຫຼັກການຫຼາຍຢ່າງ ຫຼາຍລະບຽບກົດໝາຍເນາະ ຫຼາຍຂໍ້ຕົກລົງ ເອົາມາລວມໃສ່ໜ້າດຽວໃຫ້ອະທິບາຍໃຫ້ໂດຍຫຍໍ້ເນາະ. ໂອເຄ ຖ້າຜູ້ໃດສົນໃຈເພີ່ມເຕີມກໍໄປອ່ານລະບຽບຕື່ມເນາະ ຂອງສຳນັກງານ ຄຄສ ແລະ ຂອງຕະຫຼາດຫຼັກຊັບເນາະ ແລະ ລວມທັງຂອງທະນາຄານກາງນຳ. ໂອເຄ ສຳລັບຄລິບໂຕນີ້ Cash Account ເຮົາພໍເທົ່ານີ້ກ່ອນເນາະ ແລ້ວເຮົາໄປເບິ່ງໂຕອີກໂຕໜຶ່ງ ກໍຄື Margin Account. ໂອເຄ.